ເມືອງສີໂຄດຕະບອງ ເດັດຂາດ ລົງມ້າງປ້າຍຜິດລະບຽບ ແລະ ຈັດສັນທາງຍ່າງໃຫ້ເປັນລະບຽບຮຽບຮ້ອຍ. ໃນວັນທີ 30 ກໍລະກົດ 2026 ຄະນະສະເພາະກິດຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຂອງເມືອງສີໂຄດຕະບອງ ສົມທົບກັບພາກສ່ວນກ່ຽວຂ້ອງ ໄດ້ລົງເຄື່ອນໄຫວຈັດສັນຄວາມເປັນລະບຽບຮຽບຮ້ອຍຕາມເສັ້ນທາງຕັດໃໝ່ ໜອງບົວທອງ-ໜອງບຶກ ພາຍໃນຂອບເຂດເມືອງສີໂຄດຕະບອງ, ເຊິ່ງການລົງນຳພາໂດຍ ທ່ານ ວິໄຊ ໄຊທານີ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງສີໂຄດຕະບອງ, ພ້ອມດ້ວຍເຈົ້າໜ້າທີ່ ແລະ ພາກສ່ວນກ່ຽວຂ້ອງ, ເນັ້ນໜັກໃສ່ການມ້າງປ້າຍໂຄສະນາທີ່ບໍ່ຖືກຕ້ອງຕາມລະບຽບກົດໝາຍ ແລະ ການຈັດລະບຽບການວາງສະແດງ, ຂາຍສິນຄ້າທີ່ກວມເອົາທາງຍ່າງ ຫຼື ພື້ນທີ່ສາທາລະນະ. ການປະຕິບັດງານໃນຄັ້ງນີ້ເກີດຂຶ້ນຫຼັງຈາກທີ່ຄະນະສະເພາະກິດໄດ້ດຳເນີນການສຶກສາອົບຮົມ ແລະ ແຈ້ງເຕືອນຕໍ່ຜູ້ປະກອບການ ແລະ ຮ້ານຄ້າຕ່າງໆມາກ່ອນໜ້ານີ້ແລ້ວ, ແຕ່ຍັງພົບເຫັນມີການຝ່າຝືນ ແລະ ບໍ່ປະຕິບັດຕາມລະບຽບການທີ່ວາງໄວ້. ການເຄື່ອນໄຫວໃນຄັ້ງນີ້, ທ່ານ ວິໄຊ ໄຊທານີ ກ່າວວ່າ, ທາງເມືອງພວກເຮົາ ຫຼືວ່າການນຳເມືອງພວກເຮົາກໍໃຫ້ຄວາມສຳຄັນໃນການແກ້ໄຂ ຫຼືວ່າສະກັດກັ້ນປາກົດການຫຍໍ້ທໍ້ຢູ່ໃນຂອບເຂດເມືອງສີໂຄດຕະບອງ, ໂດຍສະເພາະການຂຶ້ນປ້າຍໂຄສະນາບໍ່ຖືກຕາມລະບຽບກົດໝາຍ, ການວາງຂາຍເຄື່ອງຊະຊາຍ ກີດຂວາງຂອບເຂດສະຫງວນທີ່ທາງການຈັດຕັ້ງກຳນົດໃຫ້ເນາະ. ຄັນຊັ້ນທາງຄະນະສະເພາະກິດເມືອງສີໂຄດຕະບອງໄດ້ເອກະພາບກັນໃນການເຄື່ອນໄຫວຄະນະສະເພາະກິດແກ້ໄຂບັນຫາດັ່ງກ່າວ, ໂດຍກຳນົດແບບແຜນການເຄື່ອນໄຫວນີ້ຖືວ່າທຸກໆວັນພຸດ ແລະ ວັນສຸກຂອງທຸກໆທິດ, ຄະນະກຳມະການພວກເຮົາເອົາເປັນແບບແຜນໃນການເຄື່ອນໄຫວ. ຂັ້ນຕອນໃນການເຄື່ອນໄຫວຈະເລີ່ມຕົ້ນໃຫ້ໂອກາດແກ່ເປົ້າໝາຍທີ່ວ່າບໍ່ຖືກຕ້ອງຕາມລະບຽບຫັ້ນ ໂດຍການເຮັດບົດບັນທຶກກ່າວເຕືອນ, ຖ້າບໍ່ໃຫ້ການຮ່ວມມື ຫຼືວ່າບໍ່ມີການປັບປຸງແກ້ໄຂ, ພວກເຮົາຈະລົງໃຊ້ມາດຕະການຕາມລະບຽບກົດໝາຍ ໂດຍມີການເລີກຮື້ເກັບເຄື່ອງທີ່ວາງການກີດ ການຂອບເຂດສະຫງວນຫັ້ນແຫຼະເນາະ. ຄວາມບໍ່ເປັນລະບຽບຮຽບຮ້ອຍແມ່ນທາງພວກເຮົາໄດ້ແມ່ນກຳນົດໃນແບບນັ້ນ. ສະເພາະຢູ່ໃນເມືອງສີໂຄດຕະບອງ ພວກເຮົາໄດ້ກຳນົດເປົ້າໝາຍຫຼັກຢູ່ໃນສີ່ຫ້າຖະໜົນສາຍຫຼັກຂອງເມືອງ, ໂດຍສະເພາະຖະໜົນສຸພານຸວົງ, ຖະໜົນອາຊຽນ, ດົງນາທອງ, 13 ເໜືອ, ຖະໜົນໜອງບົວທອງ-ໜອງບຶກເນາະ. ອັນນັ້ນແມ່ນຖະໜົນຈຸດສຸມ, ແຕ່ຄວາມເປັນຈິງກໍໝາຍຄວາມວ່າໃນຂອບເຂດເມືອງສີໂຄດຕະບອງ ພວກເຮົາຈະມີການຕິດຕາມກວດກາເປັນແຕ່ລະໄລຍະເນາະ. ສະເພາະມື້ນີ້ແມ່ນວ່າເຮົາເລີ່ມຕົ້ນໃນການໃຊ້ມາດຕະການຢູ່ຕາມຖະໜົນໜອງບົວທອງ-ໜອງບຶກນີ້ເປັນຈຸດລິເລີ່ມໃນການໃຊ້ມາດຕະການຕໍ່ຜູ້ທີ່ຝ່າຝືນທີ່ເຮົາໄດ້ໄປກ່າວໄປເຕືອນແລ້ວ. ຍົກຕົວຢ່າງຄືມື້ນີ້ກໍຊິແມ່ນການເກັບປ້າຍທີ່ວ່າຕັ້ງຢູ່ໃນຟຸດບາດ, ບໍ່ຮັບປະກັນທາງດ້ານເນື້ອໃນ, ບໍ່ຮັບປະກັນໃນການຕິດຕັ້ງ ທີ່ມີຄວາມສ່ຽງສ້າງຜົນກະທົບຕໍ່ອຸບັດຕິເຫດ ຫຼືວ່າສ້າງຄວາມບໍ່ເປັນລະບຽບຮຽບຮ້ອຍຕໍ່ຖະໜົນຫຼວງຫັ້ນເນາະ. ກໍໝາຍຄວາມວ່າມື້ນີ້ເປັນມື້ເລີ່ມຕົ້ນຂອງຄະນະພວກເຮົາ ເອົາຖະໜົນໜອງບົວທອງ-ໜອງບຶກນີ້ເປັນຈຸດລິເລີ່ມ. ແຕ່ຫຼັງຈາກນັ້ນໄປ ພວກເຮົາກໍຈະເຄື່ອນໄປຕາມແຜນທີ່ພວກເຮົາໄດ້ກຳນົດໄວ້ຫັ້ນ. ອີກເທື່ອໜຶ່ງ ຖືໂອກາດໃນໂອກາດນີ້ກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ຫຼືວ່າສັງຄົມ ໃຫ້ຄວາມເອົາໃຈໃສ່ໃນການປະຕິບັດລະບຽບກົດໝາຍທີ່ກ່ຽວຂ້ອງໃນການດຳເນີນທຸລະກິດຂອງບັນດາທ່ານ ເພື່ອບໍ່ໃຫ້ມັນແຕະຕ້ອງເຖິງລະບຽບກົດໝາຍ ຫຼືວ່າສ້າງຜົນກະທົບ. ກະພິເສດກໍແມ່ນເວົ້າເລື່ອງການຂຶ້ນປ້າຍ ກະກ່ອນອື່ນໝົດຕ້ອງໃຫ້ໄປນຳພົວພັນນຳພວກສ່ວນກ່ຽວຂ້ອງ ໂດຍສະເພາະພະແນກວັດທະນະທຳທ່ອງທ່ຽວ, ກະຊວງວັດທະນະທຳທ່ອງທ່ຽວ ຫຼືວ່າຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງສີໂຄດ. ພວກເຮົາຈະອຳນວຍຄວາມສະດວກໃຫ້ບັນດາທ່ານ ຫຼືວ່າໃຫ້ຜູ້ປະກອບການນີ້ໃນການປະກອບເອກະສານໃຫ້ຮັບປະກັນດ້ານເນື້ອໃນ ເພື່ອວ່າໃນເມື່ອວ່າບັນດາທ່ານຂຶ້ນປ້າຍທີ່ວ່າມັນບໍ່ຖືກຕ້ອງແລ້ວ ກ ກໍຖືວ່າຄະນະກຳມະການເຮົາຈະຕິດຕາມກວດກາເປັນໄລຍະ ໃນເມື່ອວ່າບັນດາທ່ານບໍ່ປະກອບເອກະສານຖືກຕ້ອງ ຫຼືວ່າຂຶ້ນປ້າຍບໍ່ຖືກຕ້ອງ ກໍຊິມີຜົນເສຍຫາຍໃນການໃຊ້ຈ່າຍ ໃນການລົງທຶນໄປກ່ອນ. ຄັນຊັ້ນເຮັດຈັ່ງໃດເພື່ອບໍ່ໃຫ້ມີບັນຫາດັ່ງກ່າວຫັ້ນ ໃຫ້ມີສະຕິຕໍ່ໃນການປະຕິບັດກົດໝາຍ ໂດຍໃຫ້ປະກອບເອກະສານທີ່ກ່ຽວຂ້ອງໃຫ້ມັນຖືກຕ້ອງເນາະ.